າຍໄມ້ຂະໜາດນັ້ນເນາະ. ກະຕັ້ງເປົ້າໃຫ້ມັນຊັດເຈນເນາະ ເປົ້າໄດ້ເປົ້າເສຍທຸກຄົນເນາະ. ຕົ້ນທຶນໜ້ອຍຕົ້ນທຶນຫຼາຍບໍ່ສຳຄັນເນາະ ຢູ່ທີ່ວ່າຈຳນວນເງິນນີ້ເຮົາຍອມຮັບຄວາມສ່ຽງໄດ້ທຸກຄົນເນາະ. ໄດ້ເສຍເຮົາຍອມຮັບຄວາມສ່ຽງໄດ້ເນາະ ໂຕນີ້ສຳຄັນເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ໃຫ້ເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ. ຂ້ອຍເອງກະມາເທຣດສົດໆໃຫ້ເບິ່ງເນາະ ແຊແບ່ງປັນເທັກນິກ ວ່າຈະເປັນຈັ່ງໃດເນາະ. ດຽວເບິ່ງນຳກັນວ່າເທັກນິກຂອງຂ້ອຍຈະໃຊ້ໄດ້ຜົນບໍ່ຊ່ວງນີ້. ທຸກໆອໍເດີເນາະ ທີ່ຂ້ອຍອອກໄປ ຂ້ອຍຈະວິເຄາະ ແລ້ວກະອະທິບາຍໃຫ້ເດີທຸກຄົນເດີເນາະ ອະທິບາຍໃຫ້. ດຽວລໍຖ້າຈັກໜ້ອຍທຸກຄົນເນາະ. ຕອນນີ້ກາຟມັນກະເອີ້ນໄດ້ວ່າເປັນຂາລົງລົງມາ. ສະບາຍດີອາເມລິກາ. ສະບາຍດີເດີທຸກຄົນເດີ ສະບາຍດີ. ເປັນຂາລົງລົງມາເນາະ. ຈາກຈຸດນີ້ເນາະ ຈາກຈຸດທີ່ອິນດິເຄເຕີໂຕນີ້ຕັດລົງມາເນາະ ກະຖືວ່າເປັນເທຣນຂາລົງມາງາມໆເລີຍເນາະ. ແຕ່ກະຊູມເບິ່ງເນາະ ຖານແນວຮັບຍ້ອນຫຼັງເນາະ ມັນລົງມາກະເອີ້ນໄດ້ວ່າລະດັບໜຶ່ງເນາະ ລົງມາລະດັບໜຶ່ງແລ້ວເນາະ. ອາດຈະເປັນຊ່ວງໄຊເວກະເປັນໄປໄດ້ໃນຊ່ວງຕໍ່ໄປເນາະທຸກຄົນເນາະ. ມາ ເຮົາກະຈັບຈຸດໃນການເຂົ້າອໍເດີເນາະ ບໍ່ຈຳເປັນຕ້ອງຟ້າວເນາະ ໃຈເຢັນໆ ເຂົ້າໄມ້ທີ່ເຮົາໝັ້ນໃຈເນາະ. ມາ ດຽວມາເບິ່ງນຳກັນເດີທຸກຄົນເດີ. ສຳລັບໃນການຕັ້ງເປົ້າໝາຍໃນໜຶ່ງຮອບກະຄືເວົ້າທຸກຄົນເນາະ ເກັບກຳໄລ 10 ຫາ 20% ຂອງຕົ້ນທຶນ ແລ້ວກະພັກເນາະ ບໍ່ຈຳເປັນຕ້ອງຢູ່ກັບກາຟດົນຈົນເກີນໄປ. ໂອເຄ ເປັນຂາລົງເນາະ ມາເປັນຄູ່ສອງແທ່ງທຽນ ແລ້ວກະຂຶ້ນມາໄປພັກໂຕເນາະ. ອິນດິເຄເຕີ MACD ຊ່ວງນີ້ຈະເປັນຊ່ວງໄຊເວເດີທຸກຄົນເດີເນາະ. ເລີ່ມປັບໂຕມາເປັນໄຊເວແລ້ວເນາະ. ໂອເຄ ມາ ດຽວມາເບິ່ງນຳກັນທຸກຄົນ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກຊະເນາະ. ສຳລັບແທ່ງນີ້ກະຍັງບໍ່ຊັດເຈນເທື່ອເນາະ ເບິ່ງຈາກແທ່ງທຽນທີ່ເປັນແທ່ງທຽນແດງເນາະ. ເປັນແທ່ງທຽນແດງທີ່ວ່ານ້ອຍເກີນໄປເນາະ. ມາ ສຳລັບທຸກຄົນເນາະ ຖ້າວ່າໃຜທີ່ຍັງບໍ່ມີງົບມີຕົ້ນທຶນເດີທຸກຄົນເດີ ເອົາເງິນເດໂມອອກມາຝຶກເທຣດນຳກັນໄດ້ເນາະ. ແລະ ສຳລັບໃຜທີ່ມີງົບມີຕົ້ນທຶນເນາະ ຢາກເທຣດຕາມຂ້ອຍ ຕາມໄດ້ສວນໄດ້ທຸກຄົນເນາະ. ຫຼັກໆຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ໃຫ້ວິເຄາະໄປນຳກັນ. ເຮົາວິເຄາະຕົງຈະອອກຕາມເນາະ ວິເຄາະບໍ່ຕົງກະສວນໄດ້ເລີຍເນາະ. ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ມາ ຂ້ອຍກະຊິວິເຄາະເຕັມທີ່ເນາະ. ໂອເຄ ບໍລິຫານທຶນຂອງຕົນເອງທຸກຄົນເນາະ. ມາ ຂ້ອຍຈະໄປອໍເດີລະ 20 ຫຼຽນເດີ. ໂອເຄທຸກຄົນເນາະ ສະແດງວ່າກາຟມັນກະຍັງເປັນແນວໂນ້ມຂາລົງເນາະ ແທ່ງທຽນມັນກະຍັງກໍ່ໂຕ ແຕ່ຊ່ວງນີ້ມັນກະແຮງຂາຍກະເລີ່ມທີ່ຈະເບິດແລ້ວເນາະ ແຮງຊື້ກະເລີ່ມເຂົ້າມາເນາະ. ແລ້ວກະມາເບິ່ງນຳກັນ ຖ້າແທ່ງທຽນແດງໂຕນີ້ເນາະ ຍັງຢູ່ໃກ້ໆເສັ້ນໂຕນີ້ກະມີໂອກາດເນາະ. ໂອເຄທຸກຄົນ ອໍເດີນີ້ຂາຍເດີ ຂາຍ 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 ມາ ຍັງຕາມຂາຍໄປກ່ອນເນາະ. ມາເບິ່ງນຳກັນວ່າຈະເປັນຈັ່ງໃດ. ມາ ແທ່ງນີ້ເນາະ ຂຶ້ນມາຂຽວລັກສະນະແບບນີ້ ເຊື່ອວ່າຍັງມີແຮງຂາຍເນາະທຸກຄົນເນາະ. ແຕ່ກະມາລຸ້ນເບິ່ງນຳກັນວ່າແທ່ງນີ້ມັນຊິຂຶ້ນໄປເປັນຂຽວບໍ່ ຫຼືວ່າຈັ່ງໃດເນາະ. ເປັນຈຸດກ້ຳກຶ່ງແນ່ເນາະ. ມາລຸ້ນເບິ່ງນຳກັນເນາະ. ໂອ້ຍ ເສຍດາຍ ແຕ່ວ່າມັນຂຶ້ນຂຽວຈວດຕອນທ້າຍເນາະ ທະລຸເສັ້ນຂຶ້ນໄປ. ບໍ່ວ່າ ອໍເດີແລກ ໂອເຄທຸກຄົນເນາະ ສະແດງວ່າກັບໂຕເນາະ. ໂອ້ ຂຶ້ນໄປໄວແທ້. ເມື່ອກີ້ນີ້ຄິດວ່າມັນຊິເປັນແດງນ້ອຍແລ້ວເນາະ ສຳລັບແທ່ງທຽນລໍຖ້າໂຕນີ້ເນາະ ແຕ່ວ່າມັນກະຈວດຂຶ້ນໄປຂຽວເລີຍເນາະ. ໂອເຄ ບໍ່ເປັນຫຍັງ. ມາ ອໍເດີແລກນີ້ແຫກໂຄ້ງໄປກ່ອນແລ້ວທຸກຄົນເນາະ ບໍ່ໝານປານໃດ. ໂອເຄ ສະແດງວ່າເນາະ MACD ກະເລີ່ມແລ້ວເນາະ ເລີ່ມປັບໂຕຂຶ້ນມາ ຄູນເງິນເນາະ ຈາກ 20 ໄປ 40 20 ໄປ 40. ໂອເຄທຸກຄົນ ອໍເດີນີ້ຂ້ອຍຈະຂາຍອີກກ່ອນບາດໜຶ່ງເດີ. ມາ ຕາມຂາຍອີກບາດໜຶ່ງເນາະ. ເມື່ອໄດ້ຂາຍໄປແລ້ວ ອໍເດີນັ້ນເນາະ ອໍເດີນີ້ກະຂໍຕາມຂາຍໄປກ່ອນ. ຖ້າແທ່ງນີ້ເນາະ ມັນຍັງບໍ່ລົງມາພັກໂຕ ດຽວເຮົາຈະລໍຈັງຫວະດີໆເນາະ. ແຕ່ກະໃນກໍລະນີຜ່ານມາເນາະ ບໍ່ມີຫຍັງປ່ຽນແປງນີ້ ບະ ຈັ່ງໃດກະແດງໄດ້ນະແທ່ງນີ້ ຕາມເທັກນິກທຸກຄົນ ຕາມເທັກນິກເນາະ. ອາດເປັນແທ່ງພັກໂຕລົງມາໄດ້ເນາະ. ກະຈັ່ງຊັ້ນລະບໍ ໂອ້ ທຸກຄົນເນາະ. ເຫັນບໍ່ ງາມໆເລີຍແທ່ງນີ້. ໂອ້ຍ ສວຍງາມ ສວຍງາມ ສວຍງາມ. ໂອເຄ ໜ້າຈະບໍ່ມີບັນຫາ. ນີ້ ຈັບຈຸດໃນການເຂົ້າອໍເດີຂາຍທຸກຄົນເນາະ. ຖ້າໂຊນມັນເປັນຂາລົງເນາະ ແນວໂນ້ມຍັງເປັນຂາລົງລົງມາເນາະ. ເບິ່ງພາບລວມ ມັນຕ້ອງມີແດງຈັກໄມ້ແຫຼະເນາະ. ຫຼັກໆນີ້ຈຸດນີ້ເນາະ ເຂົ້າອໍເດີຂາຍຄັກເນາະ. ໂອ້ ງາມໆເລີຍ. ໂອເຄ ຫຼັງຈາກວິນເນາະ ເຮົາກະກັບມາເດີນ 20 ຫຼຽນຄືເກົ່າເນາະ. ມາ ດຽວມາເບິ່ງນຳກັນ. ໂອ້ ກະຕຸກຂຶ້ນໄປເປັນຂຽວ. ໂອ້ ໂອ້ ລົງມາແດງ. ອໍເດີນີ້ຜ່ານກ່ອນເດີທຸກຄົນເດີ. ເຮົາລໍຖ້າຈັງຫວະອີກຈັກໜ້ອຍເນາະ ເພາະວ່າມັນກະຂຶ້ນໆລົງໆແດ່. ແຕ່ໃຈນີ້ເລີ່ມເທໃຫ້ທາງຊື້ແລ້ວເນາະ ເລີ່ມເທໃຫ້ທາງແນວໂນ້ມເປັນຂາຂຶ້ນແລ້ວທຸກຄົນເນາະ ເພາະວ່າອິນດິເຄເຕີໃກ້ແລ້ວເນາະ ໃກ້ທີ່ຈະຕັດກັນຂຶ້ນ ໃກ້ທີ່ຈະກົງຂຶ້ນແລ້ວເນາະ ວອລຸ່ມຂຽວກໍເລີ່ມມີແລ້ວ ສຳລັບ MACD ເນາະ ແຕ່ວ່າຕອນນີ້ກໍອາດຈະເປັນຊ່ວງໄຊເວຫຼາຍກວ່າເນາະ. ໂອ້ ບໍ່ວ່າຊິລົງມາເສີຍເນາະ ດຽວມາເບິ່ງນຳກັນທຸກຄົນ ໃຫ້ມັນຕັດກັນຂຶ້ນໄປກ່ອນເນາະ ຕອນນີ້ກໍຍັງບໍ່ທັນໄດ້ຕັດກັນຂຶ້ນໄປເທື່ອ ອາດຈະເປັນຊ່ວງໄຊເວຢູ່ເນາະ. ມາ ກາຟມັນກໍບໍ່ຂຶ້ນໄວຂະໜາດນັ້ນເດີທຸກຄົນເດີເນາະ ອາດຈະເປັນຂາຂຶ້ນ ເປັນເທຣນເນາະ ໄຊເວໜ້ອຍໜຶ່ງ ແລ້ວກະລົງມາເປັນເທຣນຂາລົງ ອາດຈະໄຊເວເລັກນ້ອຍເນາະ ແລ້ວກະຂຶ້ນໄປ. ອໍເດີນີ້ຈັ່ງໃດເນາະ ເປັນຂຽວມາສອງ. ໂອເຄທຸກຄົນ ອໍເດີນີ້ຊື້ອີກບາດໜຶ່ງມາ ດຽວລອງເບິ່ງນຳກັນເນາະ ອໍເດີນີ້ ລອງຕາມຊື້ຂຶ້ນໄປອີກກ່ອນບາດໜຶ່ງເນາະ. ທີ່ຈິງມັນເປັນສອງແທ່ງທຽນຂຽວເນາະ ກະກ້ຳກຶ່ງຢູ່ເນາະ ກ້ຳກຶ່ງຢູ່ ແຕ່ກະມາເບິ່ງນຳກັນ ຖ້າແຮງຊື້ມາຫຼາຍເນາະ ມີໂອກາດຂຶ້ນໄປເປັນສາມແທ່ງທຽນຂຽວໄດ້ເລີຍເນາະ. ເບິ່ງຈາກສອງແດງທີ່ລົງມາເນາະ ແລ້ວກະສອງຂຽວທີ່ຂຶ້ນໄປຍັງບໍ່ຮອດຈຸດເກົ່າເນາະ ຍັງບໍ່ຮອດຈຸດເກົ່າເນາະ. ມາເບິ່ງນຳກັນວ່າມັນຊິນິ່ງຈົນວິນາທີສຸດທ້າຍບໍ່. ໂອເຄ ງາມໆເລີຍລູກ ອໍເດີນີ້ ງາມໆເລີຍ ປິດຂຽວງາມໆເລີຍ. ໂອເຄ ສວຍງາມຫຼາຍທຸກຄົນເນາະ ຖືວ່າເລີ່ມລະ. ຖ້າແທ່ງທຽນນີ້ທຸກຄົນເນາະ ມັນອາດຈະລົງມາພັກໂຕເປັນແດງນີ້ງາມເລີຍເນາະ ຖ້າວ່າມັນບໍ່ຂຶ້ນ ໂອ້ ວ່າຈະຂຶ້ນໄປບາດດຽວນີ້ມັນກໍເປັນໄປໄດ້ຍາກໄດ໋ທຸກຄົນເນາະ. ອາດຈະພັກໂຕ ເບິ່ງກ່ອນເນາະ ຊູມເບິ່ງ. ໂອເຄທຸກຄົນເນາະ ອໍເດີນີ້ເຮົາລໍຈັງຫວະກ່ອນ ເຮົາຜ່ານກ່ອນເດີເນາະ. ທີ່ຈິງກະຢາກຂາຍຢູ່ເນາະ ຢ້ານມັນພັກໂຕ ແຕ່ກະເບິ່ງກ່ອນນະ ເພາະວ່າມັນກຳລັງເປັນເທຣນຂາຂຶ້ນເນາະ. ກ້ຳກຶ່ງທຸກຄົນເນາະ ອໍເດີໃດທີ່ເຮົາບໍ່ໝັ້ນໃຈເນາະ ເຮົາກະບໍ່ຈຳເປັນຕ້ອງອອກທຸກຄົນເນາະ ລໍຖ້າເບິ່ງກ່ອນເນາະ. ອາດຈະພັກໂຕຄືທີ່ຂ້ອຍຄິດໄວ້ເນາະ ເພາະວ່າມັນບໍ່ມີທາງທີ່ຈະຂຶ້ນແບບຂຽວບາດດຽວເນາະ ບໍ່ມີທາງເນາະ ຂຶ້ນໄປມັນຕ້ອງພັກໂຕລົງມາກ່ອນເນາະ ເປັນແດງກ່ອນ ກ່ອນທີ່ວ່າມັນຈະຂຶ້ນຕໍ່ທຸກຄົນເນາະ. ໂອ້ ງາມໆເລີຍແທ່ງນີ້ ໂອເຄ ມາ ໄປກັນຕໍ່ທຸກຄົນ ໄປກັນຕໍ່ ເຮົາມາເບິ່ງນຳກັນເດີ. ມາ ອໍເດີນີ້ເປັນຂຽວອີກເນາະ ຖ້າມັນເປັນຂາຂຶ້ນແທ້ເນາະ ແທ່ງທຽນຂຽວລັກສະນະແບບນີ້ກໍມີໂອກາດຂຶ້ນໄປຕໍ່ອີກເນາະ. ໂອເຄ ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ເດີ ຖ້າງານນີ້ຈະຕາມຊື້ອີກໄມ້ໜຶ່ງ ຕາມຊື້ເບິ່ງກ່ອນເນາະ ຕາມຊື້ເບິ່ງກ່ອນ. ຖ້າເປັນເທຣນຂາຂຶ້ນງາມເນາະ ຈະກໍ່ໂຕຂຶ້ນໄປເປັນຂຽວໄດ້ເນາະ ສຳລັບແທ່ງທຽນຕໍ່ໄປນີ້ເນາະ. ຖ້າເປັນຊ່ວງໄຊເວແທ້ ມັນຈະສະຫຼັບລົງມາເນາະ. ດຽວມາລຸ້ນເບິ່ງນຳກັນ ມາວັດໃຈເບິ່ງນຳກັນເນາະ. ອໍເດີນີ້ຍັງກ້ຳກຶ່ງຢູ່ເນາະ ຍັງກ້ຳກຶ່ງຢູ່ ແທ່ງທຽນມັນກະເອີ້ນໄດ້ວ່າຊ່ວງກາງໆເນາະ ຊ່ວງກາງໆ ມາ ແຕ່ກະຄືເວົ້າທຸກຄົນເນາະ ເຫັນບໍ່ ຖ້າອິນດິເຄເຕີໂຕນີ້ຕັດຂຶ້ນເນາະ ເຮົາເຫັນແລ້ວແທ່ງທຽນພັກໂຕເນາະ ເຫັນບໍ່ ແທ່ງທຽນພັກໂຕ ຫຼັງຈາກນັ້ນຕາມຊື້ຂຶ້ນໄປເລີຍ ສວຍງາມທຸກຄົນເນາະ. ເຮົາເຂົ້າໄປຈັກອໍເດີລະ ເຮົາເຂົ້າໄປ ອໍເດີແລກພາດ ເຂົ້າໄປສາມ ສີ່ໄມ້ເນາະ. ໂອ້ ວິນສາມໄມ້ຕິດເລີຍເນາະ ສາມໄມ້ຕິດເລີຍ. ໂອເຄ ໄປກັນຕໍ່ອີກທຸກຄົນ. ໂອເຄ ມາ ດຽວເຮົາມາລຸ້ນມານຳກັນເນາະ. ໂອເຄ ອໍເດີນີ້ທຸກຄົນເນາະ ໂອ້ ຜ່ານກ່ອນ ຜ່ານກ່ອນ. ທີ່ຈິງທຸກຄົນເນາະ ຖ້າວ່າໂຊນນີ້ກະຕາມຂາຍນີ້ອັນຕະລາຍເນາະ ຖ້າຕາມຊື້ຂຶ້ນໄປນີ້ມີໂອກາດຫຼາຍກວ່າເນາະ. ອາດຈະເປັນແດງຢູ່ເນາະ ແຕ່ອາດຈະແດງພັກໂຕຊື່ໆເນາະ ລັກສະນະແນວໂນ້ມກໍຍັງເປັນຂາຂຶ້ນເນາະ. ໂອເຄ ເຫັນບໍ່? ໂອ້ ຖ້າວ່າຕົ້ນທຶນທຸກຄົນເນາະ 500 ຫຼຽນເນາະ ເຮົາເທຣດເກັບມານີ້ກະຮອດ 56 ຫຼຽນແລ້ວເນາະ ກຳໄລ 10 ປາຍເປີເຊັນຂອງຕົ້ນທຶນແລ້ວເດ້ເນາະ. ກຳໄລ 10 ປາຍເປີເຊັນຂອງຕົ້ນທຶນລະ ຖືວ່າໂອເຄແລ້ວເນາະ. ເຫັນບໍ່ເນາະ ອໍເດີນີ້ອາດຈະຂຶ້ນໄປຂຽວໄດ້ ປິດເປັນຂຽວອີກເນາະ ແຕ່ວ່າແທ່ງທຽນຂຽວຢາກນ້ອຍເກີນໄປ. ໂອເຄ ມາທຸກຄົນເນາະ ເອົາອີກຈັກໄມ້ໜຶ່ງສອງໄມ້ເນາະ ເພາະວ່າເຮົາເອງກໍໄດ້ກຳໄລມາຕາມເປົ້າແລ້ວເນາະ. ຢູ່ກັບກາຟດົນເກີນໄປກໍບໍ່ໂອເຄປານໃດເນາະ ບໍ່ຈຳເປັນຕ້ອງຢູ່ກັບມັນດົນຈົນເກີນໄປທຸກຄົນເນາະ. ເຮົາຊອບຕະຫຼາດເນາະ ເທຣດໄດ້ກຳໄລເຮົາກໍພັກເນາະ. ໂອເຄ ອໍເດີນີ້ຜ່ານອີກບາດໜຶ່ງເດີທຸກຄົນເດີ ລໍອີກກ່ອນ ລໍອີກກ່ອນ ລໍອີກກ່ອນເນາະ. ອໍເດີນີ້ກໍມີໂອກາດສະຫຼັບໄຊເວເນາະ ມັນສະຫຼັບຂຶ້ນໄປເປັນຂຽວໄດ້ບໍ່ເນາະ? ອໍເດີນີ້ກໍເປັນຂຽວ ເຫັນບໍ່? ຖ້າເຂົ້າໄປນີ້ຈະຕາມສະຫຼັບຫຼາຍກວ່າ. ໂອ້ ງາມໆເລີຍ ຂຶ້ນຂຽວງາມໆເລີຍ ອໍເດີນີ້. ໂອເຄ ເອົາກຳໄລຕໍ່ຮອບນີ້ບໍ່ຫຼາຍທຸກຄົນເນາະ ເອົາຈັກ 10 ເປີເຊັນ 10 ເປີເຊັນຂອງຕົ້ນທຶນກໍຖືວ່າໂອເຄແລ້ວເນາະ. ດຽວເຮົາຖ້າເຂົ້າໄປເທຣດອີກຮອບແລງຮອບເດິກເນາະ. ໂອ້ ມື້ເຊົ້ານີ້ກໍກາບບໍ່ຄ່ອຍງາມປານໃດເດ້ ເນື່ອງຈາກມີດຕິ້ງຂອງເຂົາເຈົ້າເນາະ ຂ້ອຍກໍຕິດຕາມເບິ່ງຢູ່ເນາະ ກໍຂາດທຶນໄປເນາະ ສອງສາມມີດຕິ້ງຂາດທຶນໄປ ຕິດລົບໄປ. ແຕ່ມາຊ່ວງຕອນທ່ຽງຕອນບ່າຍລົງມານີ້ກະ ຕະຫຼາດກະເລີ່ມໂອເຄເນາະ ເລີ່ມງາມແດ່ເນາະ. ມື້ເຊົ້ານີ້ບໍ່ຄ່ອຍປານໃດ ມື້ເຊົ້ານີ້ມັນຜັນຜວນແດ່ໜ້ອຍໜຶ່ງ. ແຕ່ເບິ່ງຊ່ວງເດິກໆອີກກໍບໍ່ຮູ້ວ່າງາມບໍ່ທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ເຮົາຈະບໍ່ຟ້າວເຂົ້າເທື່ອເດີ. ອໍເດີຕໍ່ໄປເນາະ ເພາະວ່າອໍເດີນີ້ນີ້ຍັງເປັນຊ່ວງສະຫຼັບຢູ່ເນາະ. ລໍຖ້າອີກຈັກໜ່ອຍ ລໍຖ້າອີກຈັກໜ່ອຍ. ຢາກມີກຳໄລຕ້ອງໃຈເຢັນໆທຸກຄົນເນາະ ຢາກມີກຳໄລຕ້ອງໃຈເຢັນໆ ໃຫ້ມັນຄອນເຟີມອີກກ່ອນເນາະ. ຕອນນີ້ນີ້ແຮງຊື້ຈາກ MACD ນີ້ເລີ່ມອ່ອນແລ້ວເນາະ ວອລຸມນີ້ເລີ່ມນ້ອຍແລ້ວເນາະ ວອລຸມເລີ່ມນ້ອຍແລ້ວ. ອາດຈະເປັນເທຣນຂາຂຶ້ນທີ່ແບບສະຫຼັບມາເປັນແດງທຸກຄົນເນາະ ເຫັນບໍ່ ຂຶ້ນມາເນາະ ເປັນສີ່ແທ່ງທຽນຂຽວລົງແດງ ສອງ ລົງມາແດງເນາະ ແລ້ວກໍລົງມາແດງເນາະ. ອາດຈະສະຫຼັບໄຊເວກັນໄປເນາະ. ມາ ດຽວລອງເບິ່ງນຳກັນທຸກຄົນ. ເຮົາມາເຂົ້າຊ່ວງໄຊເວເດີ ຊ່ວງສະຫຼັບບາດນີ້ເນາະ ມັນບໍ່ໄດ້ເປັນເທຣນຊັດເຈນແລ້ວເນາະ ມັນເປັນຊ່ວງໄຊເວແລ້ວ. ມາ ມາເບິ່ງນຳກັນເດີ. ຖ້າວ່າແທ່ງທຽນລໍຖ້າໂຕນີ້ເດີທຸກຄົນເດີເນາະ ເປັນແດງເນາະ ແທ່ງທຽນລໍຖ້າເປັນແດງ ໂອ້ ເປັນຂຽວເນາະ. ມາຕາມຊື້ເລີຍມາ ເປັນຈັ່ງໃດກໍຕາມຊື້ເລີຍບາດນີ້. ອ້າວ ຄືຂຶ້ນສູງແທ້ເນາະ. ມາ ເອົາ ລໍມາຢູ່ເນາະ. ຄືອໍເດີມື້ກີ້ນີ້ນີ້ເປັນແດງນ້ອຍໆນີ້ໝັ້ນໃຈເລີຍເນາະ ຈັ່ງໃດກໍຂຽວເນາະ. ແຕ່ວ່າເຫັນບໍ່ ຕອນທ້າຍມັນກໍຂຶ້ນມາເນາະ. ມາ ອໍເດີນີ້ກໍຈະຊື້ຂຶ້ນໄປແລ້ວທຸກຄົນເນາະ. ແນວໂນ້ມຍັງເປັນຂາຂຶ້ນຢູ່ເນາະ ມັນກໍລົງມາພັກໂຕແດງແລ້ວເດ້ເນາະ ລົງມາພັກໂຕ ພັກໂຕ ພັກໂຕເນາະ. ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດ ເອົາ ນີ້ຂຽວງາມລຸກ ອໍເດີນີ້ ເອີຍ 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 ປຶບ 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 ວຽມ ນີ້ ເກືອບແລ້ວ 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 ເກືອບຊິລົງມາແລ້ວເນາະມື້ກີ້ນີ້. ໂອ້ຍ ເກືອບແລ້ວທຸກຄົນເນາະ ເກືອບແລ້ວ. ນີ້ ເຫັນບໍ່ທຸກຄົນເນາະ ຢາກມີກຳໄລຕ້ອງໃຈເຢັນໆເນາະ. ມາ ເອົາກຳໄລຈັກ 20 ເປີເຊັນ ລອງເບິ່ງດູເນາະວ່າເຮັດໄດ້ບໍ່. ຈາກ 10 ນີ້ໄປເປັນ 20 ໄດ້ບາດນີ້ທຸກຄົນເນາະ. ເຮົາກໍເອົາກຳໄລໄປຕໍ່ໄດ້ທຸກຄົນເນາະ ເຮົາບໍ່ໄດ້ໝາຍຄວາມວ່າຊິ ໂອ້ ໄປຫຼາຍກໍເນາະ ມີກຳໄລເຮົາກໍເອົາກຳໄລໄປ. ອໍເດີນີ້ຜ່ານກ່ອນເນາະ ໃຈເຢັນໆ ໃຈເຢັນໆ. ຂຶ້ນມາສາມຂຽວເນາະ ຊິພັກໂຕລົງມາແດງບໍ່ ຫຼືວ່າຈັ່ງໃດ? ເບິ່ງຈາກອິນດິເຄເຕີເນາະ ຍັງຂະໜານກັນຢູ່ໃກ້ໆເນາະ ນະ. ອໍເດີນີ້ກ້ຳກຶ່ງໜ້ອຍໜຶ່ງ ໂອ້ ວິນມາສີ່ໄມ້ເນາະທຸກຄົນເນາະ ເຂົ້າໄປຫ້າອໍເດີ. ໂອເຄ ພາດແຕ່ໄມ້ແລກເນາະ. ມາ ເອົາລອງຫາຈັກຫ້າໄມ້ຕິດເນາະ. ແຕ່ຫ້າໄມ້ຕິດທີ່ເຮົາຂ້າມອໍເດີເນາະ ເຮົາບໍ່ໄດ້ເຂົ້າທຸກໆນາທີເນາະ ເຮົາຈະບໍ່ໄດ້ເປີດກ່ອງຂອງຂວັນເນາະ. ແຕ່ກ່ອນນີ້ຂ້ອຍເທຣດອອກທຸກໄມ້ ທຸກໆນາທີເນາະ ຮອດຫ້າໄມ້ຕິດນີ້ ບໍ່ທັນແທ້ມື້ກີ້ ຮອດຫ້າໄມ້ຕິດນີ້ຈະໄດ້ເປີດກ່ອງຂອງຂວັນເນາະ ເປີດກ່ອງຂອງຂວັນ. ແຕ່ວ່າຕອນນີ້ນີ້ບໍ່ໄດ້ແລ້ວເນາະ ເປີດກ່ອງຂອງຂວັນ. ອໍເດີນີ້ ໂອ້ ລົງມາແດງຍາວແທ້. ໂອເຄທຸກຄົນເນາະ ມາ ອໍເດີນີ້ຕາມຊື້ອີກບາດໜຶ່ງ ມາ ລອງວັດໃຈເບິ່ງນຳກັນອີກ ຕາມຊື້ເນາະ. ມາ ລອງເບິ່ງນຳກັນວ່າມັນຊິຍັງເປັນເທຣນຂາຂຶ້ນ ເປັນແນວໂນ້ມຂາຂຶ້ນບໍ່ເນາະ. ຖ້າເປັນເທຣນຂາຂຶ້ນທຸກຄົນເນາະ ຂຽວມາຫຼາຍໆເນາະ ແລະແດງມາໜຶ່ງນີ້ ເຮົາຕາມຊື້ຂຶ້ນໄປກ່ອນເນາະ. ຕາມຊື້ຂຶ້ນໄປກ່ອນເນາະ ເພາະວ່າມັນເປັນພຽງແທ່ງທຽນພັກໂຕເນາະ ຈົນກວ່າອິນດິເຄເຕີເລີ່ມຫັກລົງເນາະ ອິນດິເຄເຕີໂຕນີ້ເລີ່ມໂກ່ງລົງເນາະ ເຮົາຈັ່ງຕາມຂາຍ. ເອົາ ນິ້ງຂຽວງາມໆລູກ ອໍເດີນີ້ ສວຍງາມຫຼາຍ. ໂອ້ ສຸດຍອດ ສຸດຍອດທຸກຄົນເນາະ ຫ້າໄມ້ຕິດເລີຍ. ມາ ໄປກັນຕໍ່ທຸກຄົນ ໄປກັນຕໍ່. ຕອນນີ້ໄດ້ຫ້າໄມ້ຕິດລະ ລອງເບິ່ງວ່າເຮົາຊິໄດ້ຈັກໄມ້ຕິດເນາະ. ຖ້າພາດໄມ້ໃດໄມ້ໜຶ່ງເຮົາຈັ່ງພັກເດີທຸກຄົນເດີ ພາດໄມ້ໃດໄມ້ໜຶ່ງເຮົາຈັ່ງພັກເນາະ. ຕອນນີ້ກໍໄດ້ກຳໄລມາລະ ໂອເຄ ໃຈເຢັນໆ. ໂອ້ ສະວິງແຮງໜ້ອຍໜຶ່ງ. ໂອເຄ ໂອເຄ ອໍເດີນີ້ຜ່ານກ່ອນທຸກຄົນ ໃຈເຢັນໆ ໃຈເຢັນໆ. ນີ້ ຈາກກຳໄລ 75 ເນາະ ມື້ນີ້ເນາະ ຂຶ້ນມາຮອດ 169 ຫຼຽນແລ້ວເນາະ. ຮອບນີ້ກໍບວກມາ 94 ແລ້ວເນາະ. ເຂົ້າໄປຫົກອໍເດີ ພາດແຕ່ອໍເດີແລກ ວິນມາຫ້າ. ມາ ໄປກັນຕໍ່ອີກເບິ່ງເດີ ມື້ນີ້ອັດຕາຊະນະຢາກສູງໆແດ່ທຸກຄົນເນາະ. ໂອເຄ ໄປ ທີມງານເຮົາກໍແຈ້ງລິງ ແຈ້ງມີດຕິ້ງກໍມີນະ ທີມງານເຮົາກໍເຂົ້າມາກໍມີ. ຢຸດກ່ອນຮອດເປົ້າແລ້ວວ່າຊັ້ນ. ໂອ້ ສຸດຍອດ ສຸດຍອດ. ໃຜໄດ້ຕາມເປົ້າກໍພັກເດີທຸກຄົນເດີ. ຂ້ອຍເອງນີ້ ຂ້ອຍກໍໄດ້ຕາມແລ້ວເນາະ ຕາມເປົ້າແລ້ວເນາະ ແຕ່ກໍຊິຂໍໄປອີກເນາະ. ເຫັນບໍ່ ຍັງເປັນຂຽວຢູ່ທຸກຄົນເນາະ ຍັງເປັນຂຽວອີກຢູ່ເນາະ. ອໍເດີນີ້ກໍເປັນຂຽວອີກຢູ່. ມາ ໂອ້ ຂຶ້ນໄປຂຽວອີກເນາະ ແທ່ງນີ້ກໍຂຽວອີກ ອາດຈະພັກໂຕເນາະ. ໂອເຄທຸກຄົນ ອໍເດີນີ້ເຮົາຜ່ານນີ້ກ່ອນເດີ ຜ່ານນີ້ກ່ອນ. ແຮງຊື້ມາເປັນຂຽວເນາະ ເປັນຂຽວແບບ ສະແດງວ່າຍັງຫຼາຍຢູ່ເນາະ ແຕ່ວ່າມັນກະຂຶ້ນໄປຈັ່ງຊີ້ກະ ຢ້ານມັນພັກໂຕລົງມາແດງຫຼາຍກວ່າເນາະ ເພາະວ່າມັນຂຶ້ນໄປແລ້ວພັກໂຕເນາະ ລົງມາເນາະ. ແຕ່ວ່າແທ່ງທຽນລໍຖ້າໂຕທີ່ແທ່ງນີ້ເນາະ ເປັນຂຽວນີ້ອາດຈະລົງແດງເນາະ ໂຕນີ້ເປັນແດງ ຂຶ້ນຂຽວ. ແຕ່ກໍເບິ່ງພາບລວມເນາະ ກໍຍັງເປັນຂາຂຶ້ນຢູ່ເດີທຸກຄົນເດີ. ເຫັນບໍ່ ມັນຄ່ອຍໆຂຶ້ນເທື່ອລະໜ້ອຍເນາະ. ຖ້າຫາກວ່າເຮົາເບິ່ງເທຣນເນາະ ມັນຈະເປັນຂາຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ ແລ້ວຄ່ອຍເຂົ້າອໍເດີໄປເນາະ. ເຫັນບໍ່ ຂາຍແຕ່ໄມ້ນີ້ເນາະ ຂາຍຕັ້ງແຕ່ໄມ້ຢູ່ພີ້ເນາະ. ຫຼັງຈາກນັ້ນເຮົາກໍຕາມຊື້ຢ່າງດຽວ ອໍເດີນີ້ກໍຊື້ ຊື້ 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 ຊື້ໄປ. ອໍເດີນີ້ກໍຂຶ້ນຂຽວອີກເນາະ ຂຶ້ນຂຽວອີກເນາະ. ມາທຸກຄົນ ດຽວຂ້ອຍຈະສວນເທຣນແບບມືອາຊີບທຸກຄົນເນາະ ສວນເທຣນລອງເບິ່ງເດີ. ໂອເຄທຸກຄົນ ອໍເດີນີ້ເນາະ ຂຶ້ນມາສູງຈັ່ງຊີ້ ມາສວນເທຣນຂາຍເດີ ອໍເດີນີ້. ມາ ທັງທີ່ຂ້ອຍຊື້ມານີ້ ແນ່ນອນເນາະ ແນວໂນ້ມຂາຂຶ້ນຂ້ອຍຊື້ມາຕະຫຼອດເນາະ ແຕ່ອໍເດີນີ້ຂາຍເນາະ. ສາເຫດທີ່ຂາຍອໍເດີນີ້ເດີທຸກຄົນເດີເນາະ ຄິດວ່າມີໂອກາດພັກໂຕໄດ້ ຖ້າແຮງຂາຍເຂົ້າມາເນາະ ແຊກເນາະ ເພາະວ່າມັນຂຶ້ນມາເປັນສີ່ແທ່ງທຽນຂຽວທີ່ສູງເນາະ ແລ້ວກະຫ່າງອອກຈາກອິນດິເຄເຕີໂຕນີ້ເນາະ. ເຮົາເບິ່ງຍ້ອນຫຼັງ ຖ້າແທ່ງທຽນຂຽວໂຕໃດທີ່ຂຶ້ນມາສູງເນາະ ມີໂອກາດພັກໂຕລົງມາໄດ້. ເອົ້າ ງາມໆໄດ້ບໍ່ ອໍເດີນີ້ ພັກໂຕງາມໆໄດ້ບໍ່? ໂອເຄ ລູກພໍ່ ນິ່ງໄວ້ ນິ່ງໄວ້. ໂອເຄ ໂອ້ໂຫ ທຸກຄົນເນາະ ຫົກອໍເດີຕິດຕໍ່ກັນແລ້ວເນາະ ມື້ນີ້ເນາະ. ປາດໂທ້ ສຸດຍອດ ສຸດຍອດ ແໝ່ ງາມໆເລີຍທຸກຄົນເນາະ. ແຕ່ລະມື້ນີ້ອາດຈະພາດແດ່ ວິນແດ່ ພາດແດ່ ວິນແດ່ເນາະ ແຕ່ວ່າ ວິນອໍເດີໜຶ່ງຈະພັກວ່າຊັ້ນ. ເນື້ອທອງວ່າ ເນື້ອທອງເທຣດຕາມຊັ້ນເນາະ. ໂອເຄ ຢູ່ ໂອ້ ສຸດຍອດ ສຸດຍອດ. ເອະ ວິນແລ້ວເດ້ເນາະ ໄມ້ໜຶ່ງ. ພັກບໍ່ ບາດນີ້ພັກບໍ່? ຂອບໃຈຫຼາຍໆເດີ. ໂອ້ ກຳໄລງາມໆເລີຍເນາະ ຮອບນີ້ເນາະ. ໂອເຄ ທຸກຄົນເນາະ ດຽວຂ້ອຍຈະໄປອີກກ່ອນ ຂ້ອຍຈະໄປ ເອົາ 13 ຫຼຽນຊະ ມາ 13 ຫຼຽນ. ຖ້າພາດອີກໄມ້ໜຶ່ງ ສອງໄມ້ເລີຍ ເຈັບຊາ. ໂອ້ ແມ່ນວະ ເສຍດາຍ ເສຍດາຍ. ມາ ດຽວມາເບິ່ງນຳກັນ. ເອົາປາຍມັນໄປເນາະທຸກຄົນເນາະ ເອົາປາຍມັນໄປ ແມ່ນແຖມມາ. ດຽວມາເບິ່ງນຳກັນເນາະ. ຕອນນີ້ກະວິນມາແລ້ວ ໄປເຈັດໄມ້ເນາະ ພາດຕັ້ງແຕ່ອໍເດີແລກ ກະຍັງວິນມາຢູ່ເນາະ. ສ້າງສະຖິຕິໃໝ່ແລ້ວເດ້ນີ້. ຊ່ວງນີ້ບໍ່ຄ່ອຍໄດ້ເທຣດຫຼາຍໄມ້ທຸກຄົນເນາະ ຖ້າເທຣດໄດ້ກຳໄລເຮົາກະພັກເລີຍເນາະ. ມາ ເອົາປາຍມັນໄປເດີເນາະ ໄມ້ສຸດທ້າຍນີ້ ເອົາປິດດຽວເນາະ ເອົາ 13 ຫຼຽນ 13 ຫຼຽນ. ດຽວລໍຖ້າເນາະ ເວລາກໍຍັງຢູ່ ດຽວມາເບິ່ງນຳກັນ. ໂອເຄ ອາດຈະເປັນໄຊເວແລ້ວເນາະ ອາດເປັນສະຫຼັບເນາະ. ໂອເຄ ອໍເດີນີ້ເຮົາຜ່ານກ່ອນ ໃຈເຢັນໆ ໃຈເຢັນໆ ລໍຖ້າອີກກ່ອນເນາະ. ອໍເດີນີ້ເບິ່ງແຮງຊື້ມັນກະຂຶ້ນມານີ້ກະຫຼາຍເຕີບເນາະ ກໍເບິ່ງນຳກັນວ່າມັນຊິຂຶ້ນໄປອີກແທ່ງໄດ້ບໍ່ເນາະ ແທ່ງທຽນຂຽວ ມີໂອກາດຢູ່. ແຕ່ກໍເບິ່ງນຳກັນວ່າແຮງຊື້ແຮງຂາຍຕົວໃດຊິຫຼາຍກວ່າກັນເນາະຊ່ວງນີ້. ນີ້ ຖ້າວິນອີກໄມ້ນີ້ເນາະ 13 ຫຼຽນ ມີໂອກາດເນາະ ມີໂອກາດຮອດ 200. ມາ ຖ້າວ່າບໍ່ວິນກະບໍ່ເປັນຫຍັງ ຢ່າງໜ້ອຍເຮົາກະມີກຳໄລມາເລີຍເນາະ. ຖ້າຊິເອົາແບບໃຫ້ມັນວິນຢ່າງດຽວນີ້ກະບໍ່ໄດ້ເນາະ. ມາ ດຽວເບິ່ງນຳກັນເດີວ່າແທ່ງລໍຖ້າໂຕນີ້ເນາະ ຈະເປັນຈັ່ງໃດ ຊິຂຶ້ນໄປເປັນສາມຂຽວບໍ່ ຫຼືວ່າຈັ່ງໃດ. ຕາມເທັກນິກເນາະ ທີ່ຜ່ານມາມັນຂຶ້ນໄປຮອດສີ່ເນາະ ມັນຂຶ້ນໄປຮອດສີ່ຂຽວ. ໂອເຄ ໂອ້ ມາ ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ເດີ ອໍເດີແຖມວ່າຊັ້ນຊະ ຂາຍເດີ 13 ຫຼຽນ ມາຕາມຂາຍ ລອງເບິ່ງເນາະ ລອງຕາມເທັກນິກລອງເບິ່ງ. ສາມຂຽວ ຫຼືວ່າຊິລົງມາແດງບໍ່ ຫຼືວ່າຊິຂຶ້ນຂຽວຕໍ່? ຈັ່ງໃດ? ໂອ້ ຄືຂຶ້ນໄປຂຽວສູງແທ້ອໍເດີນີ້. ອໍເດີນີ້ສ່ຽງໃດ໋ທຸກຄົນເນາະ ເຮົາຂາຍລັກສະນະແບບນີ້ເນາະ ມັນຈົ່ງໃຊ້ໄວ້ແດ່ເນາະ. ແນວໂນ້ມຍັງເປັນຂາຂຶ້ນ ແຕ່ກະວັດໃຈເນາະ ລອງເບິ່ງວ່າມັນຊິໄດ້ຜົນບໍ່ ຫຼືວ່າຈັ່ງໃດ. ນີ້ລົງມາຕິ ໂອ້ ນິ່ງກິບເລີຍ. ຈັ່ງໃດອໍເດີນີ້ ຈັ່ງໃດ? ໂອ້ ລຽບຮ້ອຍ ລົງມາບໍ່ທັນຊ້ຳທຸກຄົນ. ໂອ້ຍ ນ້ອງເມ. ໂອ້ ລົງມາບໍ່ທັນຊ້ຳເນາະ ສະແດງວ່າຍັງຂຶ້ນໄປຂຽວຕໍ່ແນວໂນ້ມເນາະ. ໂອ້ ໄດ້ແຕ່ຫົກໄມ້ຕິດທຸກຄົນເນາະ ໄມ້ທີເຈັດກະ ໄມ້ສຸດທ້າຍກະ ໂອ້ ບໍ່ວິນເສຍຊ້ຳເນາະ. ປ້າ ຂາຂຶ້ນງາມເລີຍເນາະ ເທຣນຂາຂຶ້ນງາມເລີຍທຸກຄົນເນາະ. ຈັບຈຸດຕະຫຼາດ ກຳໄລ 100 ເປະໆເນາະ ຕົ້ນທຶນ 500 ມື້ນີ້. ປາຍມັນກະບໍ່ວິນຊ້ຳ ບວກມາ 100 ຫຼຽນເນາະ ສຳລັບຮອບນີ້. ໂອເຄ ເບົາໆທຸກຄົນເນາະ. ໂອເຄທຸກຄົນ ສຳລັບຮອບນີ້ເຮົາກະເທກໂປຣຟິດແລ້ວເນາະ ຖ້າວ່າຊິເອົາຫຼາຍນີ້ບໍ່ໄດ້ແລ້ວເນາະ. ໂອ້ຍ ເສຍດາຍ ເສຍດາຍ. ເອົາກຳໄລຫຼາຍເກີນໄປກະຫາກະເຂົ້າເນາະ. ໄມ້ນີ້ຂາຍ ໂອເຄ. ຂອບໃຈທຸກຄົນທີ່ເຂົ້າຮ່ວມທຸກຄົນເນາະ ຫວັງວ່າທຸກຄົນກະມີກຳໄລກະໄປຖອນອອກນຳເດີທຸກຄົນເດີເນາະ. ໄດ້ກຳໄລກະຖອນອອກນຳ ຈອບເອົາເນາະ ຕະຫຼາດບໍ່ຈຳເປັນຕ້ອງເທຣດກັບມັນດົນຈົນເກີນໄປເນາະ. ເຮົາເທຣດໄດ້ກຳໄລເຮົາກະພັກເນາະ. ໂອ້ ແນວໂນ້ມຂາຂຶ້ນງາມອີ່ຫຼີທຸກຄົນເນາະ. ແມ່ນຕາມຊື້ຂຶ້ນໄປອີກກະງາມເລີຍເນາະ ງາມໆ ສຸດຍອດ ສຸດຍອດ ສຸດຍອດເນາະ. ໂຕ ໂອເຄທຸກຄົນເນາະ. ເອົ້າ ສຳລັບມື້ນີ້ທຸກຄົນເນາະ ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ສຳລັບມີດຕິ້ງຂອງຂ້ອຍກະໜ້າຈະເປັນມື້ອື່ນພຸ້ນແຫຼະເນາະ. ກະແນ່ນອນ ບາງມື້ເນາະ ຕະຫຼາດມັນກະເຂົ້າຕາມທີ່ເຮົາວິເຄາະໄວ້ເນາະ ຕະຫຼາດມັນງາມເນາະ ມັນບໍ່ສະວິງ ມັນບໍ່ຜັນຜວນແຮງຫຍັງ ມັນກະມີໂອກາດສ້າງກຳໄລໄດ້ທຸກຄົນເນາະ. ແຕ່ຊ່ວງໃດທີ່ຕະຫຼາດມັນບໍ່ງາມເນາະ ມັນສະວິງແບບປ່ຽນແປງ 1 ວິ 2 ວິສຸດທ້າຍເນາະ ຊ່ວງນັ້ນຂ້ອຍກະບໍ່ແນະນຳໃຫ້ທຸກຄົນເທຣດເນາະ. ເຮົາບໍ່ຈຳເປັນຕ້ອງຝືນເຂົ້າໄປເທຣດ ຖ້າຕະຫຼາດບໍ່ງາມທຸກຄົນເນາະ. ຊ່ວງໃດທີ່ມັນງາມແບບນີ້ນີ້ ເປັນຕາສ້າງກຳໄລໄດ້ທຸກຄົນ ເຮົາກະເທຣດເນາະ. ຂຶ້ນຂຽວຢ່າງດຽວເລີຍທຸກຄົນ. ອໍເດີນີ້ກະຂຽວເນາະ ຂຽວມາ ສອງ ສີ່ ຫ້າ ຫົກ ເຈັດ ແປດ ປະໂຕ ຂຽວມາຫຼາຍອີ່ຫຼີເນາະ. ຊ່ວງຫຼັງໆມາກະງາມເນາະ ແຕ່ວ່າມັນກະກໍ່ໂຕເປັນຂາຂຶ້ນທຸກຄົນເນາະ. ໂອ້ ງາມໆເລີຍ ສຸດຍອດຫຼາຍ. ໂອເຄ ທຸກຄົນເນາະ ສຳລັບຮອບນີ້ເຮົາໄດ້ກຳໄລແລ້ວກະພັກເນາະ. ໄວ້ເຈີກັນໃໝ່ມື້ອື່ນເດີທຸກຄົນເດີ. ຢ້ຳທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ສຶກສາຫາຄວາມຮູ້ດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ໂອເຄ ບາຍບາຍທຸກຄົນ.